ຖ້າບໍ່ແມ່ນໂຕບາງກໍໂຕອີເຫັນເນາະ. ໄປບິນໄປ ໄປບິນໄປ ເອີ. ເວົ້າບໍ່ທັນສຸດຄວາມທຳອິດ ໂຕ ໂອ້ຍ ໂຕເຫັນທຸກຄົນ ໂຕເຫັນ ໂຕອີເຫັນ ແປັບໜຶ່ງ ພຸ້ນເນາະ ເຫັນບໍ່? ເຫັນຕາ ເຫັນບໍ່? ເຫັນ ພຸ້ນ ພຸ້ນ ໂຕອີເຫັນ ຮະ ເຫັນຕາມັນບໍ່ທຸກຄົນ? ອີເຫັນເດີ ດຽວເຮົາຊິປ່ຽນກ້ອງແປັບໜຶ່ງ. ຫາບໍ່ແນ່ໃຈວ່າມັນເປັນໂຕແມ່ນຫຍັງເນາະ ເຫັນຕາມັນ ເຫັນບໍ່ທຸກຄົນ? ນີ້ ຖ້າບໍ່ແມ່ນໂຕບາງກໍໂຕອີເຫັນເນາະ ແຕ່ວ່າສ່ວນຫຼາຍມັນໜ້າຈະມາກິນໝາກໄມ້ແມ່ນຫຍັງ. ເຫັນບໍ່? ພຸ້ນ ພຸ້ນ ຕາທີ່ຮຸ່ງໆຫັ້ນເນາະ ຈະເປັນ ບໍ່ແມ່ນໂຕບາງກໍແມ່ນອີເຫັນ ເພາະວ່າຄ່ອນຂ້າງສູງ ເບິ່ງບໍ່ເຫັນ. ໂອ້ ໂຊກດີ. ນົກກຳລັງນອນເນາະ ສີສັນສວຍງາມ. ພໍດີມັນນອນຢູ່ທາງຜ່ານ ເຮັດຈັ່ງໃດ ຕ້ອງອະນຸຍາດລົບກວນໃຫ້ມັນໜີເນາະ ເພາະວ່າມັນເປັນທາງຜ່ານ ເຫັນບໍ່? ໂອເຄ ເຮົາຊິເຮັດໃຫ້ມັນໜີໜ້ອຍໜຶ່ງ. ໄປ ບິນໄປ ໄປ ບິນໄປ ເອີ ໂອເຄ ມັນພໍດີເປັນທາງຜ່ານເນາະທຸກຄົນເນາະ ພໍດີເປັນທາງຜ່ານຮະ. ດຽວເຮົາບໍ່ບອກມັນລ່ວງໜ້າ ດຽວມັນຊິຕື່ນ. ສະບາຍດີທຸກຄົນເນາະ ມື້ນີ້ເຮົາມາເດີນປ່າຄົນດຽວເນາະ ມາເດີນປ່າຄົນດຽວ ແລ້ວກໍເຮົາຊິເຮັດອາຫານກິນ ເພາະວ່າຫິວແຮງເນາະ. ເຮົາມາແຕ່ຕອນເຊົ້າພຸ້ນ ມື້ນີ້ເຮົາໄດ້ເມນູສົດໆ ຄືພໍດີເຮົາມີໝູປ່າມາກິນເຂົ້າໄຮ່ຂອງຊາວບ້ານເຂົາ ແລ້ວກໍຊາວບ້ານເຂົາໃສ່ກັບດັກໄດ້ເນາະທຸກຄົນ. ກໍເລີຍວ່າເຮົາຂໍເຂົາມາໜ້ອຍໜຶ່ງຕອນມາເນາະ ເພາະວ່າເຮົາເດີນປ່າມາ ເຮົາຕ້ອງໄດ້ຜ່ານໄຮ່ຊາວບ້ານມາ ພໍດີເຫັນ ກໍເລີຍຂໍນຳເຂົາມາຕອນໜຶ່ງ ເຮັດກິນ ຫິວແຮງ. ມື້ນີ້ບັນຫາຄືບໍ່ມີຕາກ້ອງມານຳ ເພາະວ່າຕາກ້ອງບໍ່ຄ່ອຍສະບາຍທຸກຄົນ ຕ້ອງຄົນດຽວ. ໂອເຄ ເຮົາຊິກໍ່ໄຟກ່ອນ. ນີ້ຄືເນື້ອໝູປ່າສົດໆເນາະທຸກຄົນເນາະ ເຫັນບໍ່? ສົດໆເດີ ເຮົາຊິໄປຊິຍ່າງກິນເນາະ ຫິວແຮງ ເພາະວ່າມື້ນີ້ເລາະປ່າທັງວັນ ຄືຕາມຄວາມເຊື່ອຂອງຄົນບູຮານແລ້ວເນາະ ເວລາເດີນເຂົ້າປ່າ ບໍ່ດີເອົາຊີ້ນມານຳ ຫຼືວ່າບໍ່ດີເອົາເນື້ອມານຳ ແຕ່ວ່າມື້ນີ້ເຮົາບໍ່ໄດ້ເອົາມາແຕ່ບ້ານເດ້ທຸກຄົນ ເຮົາເອົາຢູ່ນຳອັນຊາວບ້ານ ຢູ່ໄຮ່ສົກຂອງຊາວບ້ານເນາະ ກໍເລີຍວ່າເຮົາບໍ່ຖື. ເນື້ອໝູປ່າສົດໆ. ນີ້ນະ ຄົນດຽວ ຄົນດຽວ ແລ້ວກໍຄ່ອນຂ້າງລຳບາກ ບໍ່ວ່າກັນເນາະພີ່ນ້ອງເນາະ. ອໍ ນີ້ແຫຼະບັນຍາກາດ ມັນກະຈະໄດ້ບັນຍາກາດໄປອີກແບບໜຶ່ງ ເວລາຢູ່ປ່າກໍຊິແບບສະຫງົບເນາະ ໄດ້ຍິນແຕ່ສຽງນົກສຽງໜູ ສຽງແຮງຮ້ອຍ ສຽງອີ່ຫຍັງເນາະ ສະຫງົບດີ ດີໄປແບບ ນີ້ ຄືເວລາເຂົ້າປ່າແບບນີ້ ເຮົາບໍ່ມີຈຸດໝາຍປາຍທາງເລີຍເນາະ ເຮົາຄ່ຳໃສ່ກໍນອນຢູ່ຫັ້ນຫັ້ນນະ ບັນຫາເນາະ ເພາະວ່າເຮົາກຽມພ້ອມອຸປະກອນມາໝົດຢູ່ແລ້ວ ບໍ່ເປັນຫຍັງ. ໂອເຄ ເຮົາຊິຍ່າງກິນ. ໄດ້ເວລາກິນເຂົ້າກັນແລ້ວພີ່ນ້ອງເອີຍ ຫິວແຮງນະ. ປະມານນີ້ແຫຼະ ເວລາເຂົ້າປ່າກໍເນາະ ຊິເປັນ ມັນໄດ້ບັນຍາກາດໄປອີກແບບໜຶ່ງ ຢ່າງທີ່ເຮົາບອກໄປເມື່ອກີ້. ກິນເຂົ້າ ນີ້ຄືກິນເຂົ້າແລງ ເພາະວ່າເດີນປ່າໝົດມື້ບໍ່ໄດ້ກິນເຂົ້າກັນພີ່ນ້ອງ ກໍເລີຍວ່າຫິວຢູ່ໃສກໍເຮົາກໍຊິເຮັດອາຫານກິນຢູ່ຫັ້ນເນາະ. ທີ່ຈິງຢູ່ໃນປ່ານີ້ມັນກໍມີອາຫານຫຼາຍຢູ່ ແຕ່ວ່າກໍໂຊກດີທີ່ເຮົາໄປພໍ້ຊາວບ້ານເຂົາໄດ້ເນາະ ມາກິນນຳ. ນີ້ຄືເນື້ອໝູປ່າສົດໆເດີພີ່ນ້ອງເດີ. ສ່ວນຫຼາຍເນື້ອໝູປ່າມັນຊິບໍ່ມີໄຂມັນເນາະ ແລ້ວກໍຈະມີລົດຊາດແຊບ. ນີ້ຄືເນື້ອໝູປ່າ ຈະມີລົດຊາດແຊບຕ່າງຈາກໝູບ້ານທົ່ວໆໄປນະ ເພາະວ່າມັນໄດ້ກິ່ນອາຍຂອງສັດປ່າ. ຫຼັງຈາກທີ່ເຮົາກິນເຂົ້າກິນນ້ຳອີ່ມແລ້ວເນາະ ເຮົາກໍຈະເດີນປ່າຕໍ່ແບບນີ້ທຸກຄົນ ຈົນກວ່າປະມານ ດຽວປະມານຕອນເຊົ້າປະມານ 4 ໂມງ ເຮົາຈະອອກໄປທາງພຸ້ນ. ນີ້ເປັນຄລິບໜຶ່ງ ກໍຈະເປັນຄລິບແບບວ່າ ຢາກໃຫ້ FC ທັງຫຼາຍເນາະ ເຫັນບັນຍາກາດເວລາເຂົ້າປ່າ ກິນເຂົ້າຈັ່ງໃດ ເຮັດອາຫານກິນແບບໃດເນາະ ຊິປະມານນີ້ທຸກຄົນເນາະ. ເຮົາຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງກັນ. ຕອນນີ້ເຮົາຫາທາງກັບກ່ອນ ຕອນນີ້ຄ່ອນຂ້າງຕຶບ ບໍ່ຖືກທາງລະ.